ໃນເລື່ອງຂອງທາງບ້ານນ້ອງໄຊຫຼ້ານີ້ ຕອນນີ້ກຳລັງກໍ່ ແລ້ວກໍບັດນີ້ນະ ຊິລໍແຕ່ເທຄານເທົ່ານັ້ນບໍ່ບັດນີ້? ເທຄານ ແລ້ວເປັນຕັ້ງກົບ. ໃຊ່ແມ່ນບໍ່? ໂອ້ ສາມກ້ອນ. ອັນນີ້ຄືຊ່ອງລົມ. ຊ່ອງລົມ. ຊ່ອງລົມຢູ່ນີ້ສາມກ້ອນ. ບໍ່ແມ່ນດອກ ຊິໃສ່ຢູ່ຕ່ຳ ໃສ່ຢ່າງສູງຢູ່. ແຕ່ວ່າຕ້ອງໃສ່ສູງກວ່ານີ້ເນາະ. ຕົວນັ້ນເດ? ສີ່ ສີ່ກ້ອນ. ສີ່ເນາະ. ອໍ ທາໄປແລ້ວອັນນີ້ເນາະ. ຍັງ ຍັງ. ຕົວນີ້ຍັງບໍ່? ໂອເຄ ມາ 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 ເຂົ້າມາເບິ່ງ. ໂອ້ ຄັກແລ້ວ ຄັກແລ້ວ. ໂອ້ ຄັກປານຫຍັງ ແຕ່ວ່າມັນຕຶບ. ເອົາ ມາເບິ່ງນຳກັນເນາະ ຢູ່ທາງພາຍໃນເນາະ ເຮືອນຊານດານແປ້ນຂອງທາງນ້ອງຊາຍຫຼ້າ ທາສີເຂົ້າໄປບັດ ໂອ້ ມັນກະເບິດເທົ່ານັ້ນແລ້ວ FC ເອີຍ. EP 2 ພີ່ນ້ອງເອີຍ. ໃຜກໍຊ່າງແກ້ວ ໄປເບິ່ງຜູ້ໄປເນາະ. ບລັອກເນາະ ບລັອກແກ້ວ. ພຸ້ນ ທາງນ້ອງຊາຍຫຼ້າກັບນ້ອງເສືອທອງກຳລັງຊ່ອຍກັນຢູ່. ດຽວຄຸຍກັນກັບທາງອັນນ່າ ຊ່າງແກ້ວເພິ່ນກ່ອນເນາະ FC ທຸກໆທ່ານ. ເອົາ ກາບທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນ. ບັດທີນີ້ອີ່ຫຍັງເກາະທີ່ວ່າຍັງບໍ່ທັນໄດ້ພໍເຮົານີ້? ໄດ້ຢູ່ແລ້ວເນາະ ໄດ້ແລ້ວເນາະ ຍັງບໍ່ທັນໄດ້ເບິດຫຍັງເດ້. ມີແຕ່ວ່າສ່ວນນ້ອງເສືອທອງເອົາເຫຼັກໄປສາມເສັ້ນແມ່ນບໍ່? ໂດຍ. ຕົວນີ້ເສັ້ນຫຍັງເກາະ ຕົວນີ້ເທຄານບໍ່? ເທຄານ ເທຄານຕັ້ງວົງກົບ. ເທຄານຕັ້ງວົງກົບ. ໂດຍ. ປ່ອງຢ້ຽມເຈົ້າຊິໃສ່ຊ່ອງໃດນີ້? ໃສ່ຕົວນີ້ ຕົວນີ້ ຕົວນີ້. ບັດນີ້ໃນເລື່ອງບລັອກແກ້ວນີ້ເປັນຈັ່ງໃດທາງຊ່າງແກ້ວ? ບລັອກແກ້ວວ່າຊິໄລ່ຂອງນ້ອງເສືອທອງໃຫ້ເຫຼືອລະແກັດໜຶ່ງ. ເຫຼືອໃຫ້ແກັດໜຶ່ງ. ເຫຼືອແກັດໜຶ່ງ ແລ້ວມາໃສ່ປ່ອງຢ້ຽມນີ້ ຕົວນີ້ ປະຕູນີ້. ເຮົາ ໃສ່ຫົວສີລຸກ. ເຮົາສາມາດຊື້ເພີ່ມບໍ່ ບລັອກແກ້ວນີ້? ລອງຄິດເບິ່ງດູ. ຊື້ແກັດໜຶ່ງ. ຊື້ແກັດໜຶ່ງບໍ່? ຄຳວ່າສົມມຸດວ່າບໍ່ໄດ້ເອົາຂອງນ້ອງເສືອທອງມາ ມັນຊິຕົກຢູ່ໃນປະມານຈັກແກັດ? ສອງແກັດ. ໂອ້ ຫ້ອງນ້ຳ ຫ້ອງນ້ຳເຮົາໃສ່ ໃສ່ຊ່ອງລົມບໍ່? ເຮົາຊິໃສ່ຊ່ອງລົມ. ແຕ່ວ່າທີ່ຜ່ານມາເດ້ ຂອງນ້ອງໆເພິ່ນບໍ່ໄດ້ມີບໍ່? ຂອງນ້ອງຈ້ອຍມີ. ມີບລັອກແກ້ວນຳ. ແກ້ວ ສາມກ້ອນ. ບລັອກແກ້ວສາມກ້ອນຕິ. ຢູ່ ກໍໃສ່ຊ່ອງລົມເອົາຫັ້ນແຫຼະ ບໍ່ເປັນຫຍັງດອກ ບໍ່ໃສ່ກໍໄດ້ເນາະ ບໍ່ໃສ່ກໍໄດ້ ເພາະວ່າມັນກໍມີຊ່ອງລົມຢູ່. ເອົາ ຖືວ່າບັດນີ້ຊິມາຕົກລົງກັນເນາະ ໃນເລື່ອງຂອງທາງບ້ານນ້ອງໄຊຫຼ້ານີ້ ຕອນນີ້ກຳລັງກໍ່ ແລ້ວກໍບັດນີ້ນະ ຊິລໍແຕ່ເທຄານເທົ່ານັ້ນບໍ່ບັດນີ້? ເທຄານ ແລ້ວເປັນຕັ້ງກົບ. ກົບເລີຍ. ບັດທີນີ້ນະ ຄືສິ່ງທີ່ເຮົາຄິດຢູ່ນະ ໜ້າຈະເປັນໃນເລື່ອງຊ່ອງລົມ. ຊ່ອງລົມ. ຊ່ອງລົມນີ້ປຶກສາກັນວ່າຊິເອົາຢູ່ໃນປະມານຈັກກ້ອນ. ໄປ ເຂົ້າໄປໃນລົດໄປ. ເຮົາໃສ່ກ່ອນຊ່າງແກ້ວ. ແມ່ນໆ ຊ່ອງລົມນີ້ ເຮົາບໍ່ໄດ້ໃສ່ເຮືອນຄົວ ຫຼືວ່າໃສ່ຫ້ອງນ້ຳ? ເຮືອນຄົວບໍ່ໄດ້ໃສ່ແມ່ນບໍ່? ໂອ້. ສາມກ້ອນ. ອັນນີ້ຄືຊ່ອງລົມ. ຊ່ອງລົມ. ຊ່ອງລົມຢູ່ນີ້ສາມກ້ອນ. ບໍ່ແມ່ນດອກ ຊິໃສ່ຢູ່ຕ່ຳ ໃສ່ຢ່າງສູງຢູ່. ແຕ່ວ່າຕ້ອງໃສ່ສູງກວ່ານີ້ເນາະ. ຕົວນັ້ນເດ້? ສີ່ ສີ່ກ້ອນ. ສີ່ ຫ້າ ຫົກ ເຈັດບໍ່? ເຈັດກ້ອນ. ເຈັດກ້ອນບໍ່? ແປັບໜຶ່ງຊະພີ່ນ້ອງເອີຍ. ແປັບໜຶ່ງເດີ ແປັບໜຶ່ງ. ບລັອກເຮືອນຄົວນີ້ໃສ່ບລັອກແກ້ວເອົາ. ໂດຍ. ມັນບໍ່ອັນນັ້ນບໍ່? ບໍ່ອັບບໍ່? ອັບລົງຕິ. ບໍ່ ມັນມີປ່ອງຢ້ຽມເປີດເອົາ. ປ່ອງຢ້ຽມເຮົາກໍເປີດເອົາເນາະ. ໂດຍ. ແນວນັ້ນກໍໄດ້ ແນວນັ້ນກໍໄດ້. ຕົວນີ້ກໍຈົດໄວ້ກ່ອນ FC ຢ້ານບໍ່ຄິດບໍ່ຈື່ເນາະ. ແປັບໜຶ່ງເດີພີ່ນ້ອງເດີ. ແປັບໜຶ່ງ ແປັບໜຶ່ງ. ສົມມຸດເນາະ ຖ້າບໍ່ຄິດຊື້ເພີ່ມເນາະ ບ້ານນ້ອງຊາຍຫຼ້າເດີພີ່ນ້ອງເດີ. ບັດນ້ອງຊາຍຫຼ້າ ຖ້າບໍ່ຈິດຊື້ເພີ່ມນີ້ເປັນຊ່ອງລົມເນາະ ຊ່ອງລົມເຈັດບໍ່? ກ້ອນ. ເຈັດກ້ອນເນາະ ຊ່ອງລົມເຈັດກ້ອນນະ. ບລັອກແກ້ວໜຶ່ງແກັດ. ຈຸບ ບລັອກແກ້ວ ບລັອກແກ້ວໜຶ່ງ ບລັອກແກ້ວໜຶ່ງແກັດເນາະ. ເບິດເທົ່ານີ້ບໍ່? ເບິດເທົ່ານີ້ເນາະ. ບັດ ກັບເຫຼັກ 3-4 ເສັ້ນ. ບໍ່ວ່າເລື່ອງເຫຼັກນີ້ ດຽວຈັ່ງວ່າກັນ ເພາະວ່າເຮົາໄດ້ລວມກັນກັບໂຕນ້ອງເສືອທອງເນາະ. ແມ່ນ. ບັດນີ້ບ້ານນ້ອງເສືອທອງ ສົມມຸດວ່າຈົດໃສ່ກັນໂລດ ໄດ້ຈົດແລ້ວ ນ້ອງເສືອທອງ ປູນ 10 ເນາະ ປູນ 10 ອັນນ່າ ບລັອກ ອັນນ່າ ປູນ ບລັອກເນາະ ກ້ອນບລັອກ 600 ເນາະ. ເຫຼັກ 10 ເນາະ. ເຫຼັກ 10 ເອົາ 10 ເສັ້ນເລີຍ. ເຫຼັກ 10 ເສັ້ນ ບໍ່ມີຫຍັງບັດນີ້ແມ່ນບໍ່? ແມ່ນ. ເບິດເທົ່ານີ້ ມີແຕ່ລາຍການສອງຢ່າງນີ້ເນາະ ເລື່ອງແຮ່ເລື່ອງຊາຍເຮົາຍັງມີຢູ່ເນາະ. ແມ່ນ. ເອົາຊັ້ນພີ່ນ້ອງ FC ດຽວຊິໄປເບິ່ງ ຄິດເບິ່ງລາຄາມັນບັດນີ້ກໍໄດ້ເນາະ ເພາະວ່າໂຕເຫຼັກນະ ເວົ້າກັບແມ່ເພິ່ນຍັງບໍ່ໄດ້ມີງົບເດ້ເນາະ ເພາະວ່າເວົ້າກັບແມ່ເພິ່ນບໍ່ໄດ້ມີລາຍການເລື່ອງເຫຼັກ ກໍຊິວ່ານີ້ຫັ້ນນະ. ກໍເລີຍວ່າດຽວຊິເບິ່ງກ່ອນວ່າມັນຊິພໍບໍ່ໂຕນີ້ເນາະ. ແປັບໜຶ່ງ ແປັບໜຶ່ງ ຫາເດີ ດຽວມີແຕ່ວ່າຊິນັ້ນແມ່ນບໍ່? ກໍ່ຂຶ້ນເບິດກ່ອນບໍ່? ກໍ່ຂຶ້ນເບິດກ່ອນຈຶ່ງມາເຮັດຫ້ອງນ້ຳບາດນີ້. ໂດຍ. ໂອ້ ພີ່ນ້ອງເອີຍ ນີ້ເດ້ ກະວ່າພໍຢູ່ບໍ່ຊະ ໂຕບລັອກ ກ້ອນບລັອກນີ້? ໜ້າຈະພໍຢູ່. ໜ້າຈະພໍເນາະ. ໂດຍ. ໂອ້ ບໍ່ທຳມະດາເດີເນາະ 500-600 700 ເນາະ. ໂດຍ. ເຕີບໜຶ່ງເດ້ພີ່ນ້ອງເອີຍ ນີ້ເດ້ ເຕີບໜຶ່ງຢູ່ ມັນກໍບໍ່ໄດ້ຫອມປານໃດໃດ. ປາໂຕ ມີສີອີກນີ້ເນາະ ສີທາແຫຼະ. ທາສີລົງພື້ນ. ທາງໃນທາແຫຼະ. ທາງໃນກໍທາແລ້ວ ບໍ່ທັນລົງແຕ່. ຟ້າແຫ້ງວ່າມື້ອື່ນຊິລົງສີແທ້. ມື້ອື່ນນີ້ລົງສີແທ້ບໍ່? ມາສາ FC ລໍລຸ້ນເບິ່ງເດີພີ່ນ້ອງເດີເນາະ ຊິອອກມາເປັນສີຫຍັງ. ແຕ່ວ່າບໍ່ໄດ້ຕາມເປົ້າ ທາງຮູບນ້ອງເພິ່ນບອກພີ່ນ້ອງເອີຍ ໂຕນີ້ຂໍໂທດຂໍອະໄພນຳຫຼາຍໆ. ຄືເຮົາເວົ້າແດ່ແຫຼະ ມັນ ຝາໂຕນີ້ກໍມັນກໍຊິເປັນສີພາຍໃນເດ້ ຝາໂຕ. ເອົາ ແມ່ນໆໆໆ. ສີຂ້າງໃນ. ສີພາຍໃນ. ຕອນນີ້ມັນທາບວກຢູ່ນີ້ແລ້ວເດ້ ຈັ່ງຊີ້ເນາະ. ເນາະ ເປື້ອນແດ່ເນາະ. ໂດຍ. ເອົາແນວນັ້ນກໍໄດ້ ຕາມໃຈຊ່າງ ແນວນັ້ນກໍໄດ້. ໄດ້ແລ້ວ ມັນຍັງຂັນແລ້ວເດ້. ພີ້ແລ້ວເນາະ ກັບຕົວນອກຕ້ອງເປັນນີ້ເນາະ ໂດຍ ສີພາຍນອກ ເນາະ ເອົາຊັ້ນ ຖືວ່າດຽວລໍເບິ່ງລໍຊົມໄປນຳກັນມື້ອື່ນ ວ່າຊິສັ່ງມາຢູ່ເຄື່ອງຂອງມື້ນີ້ນະ. ໂດຍ. ແຕ່ວ່າມັນ ອັນນັ້ນມັນ ທາງຮ້ານເພິ່ນບໍ່ຢູ່ ເພິ່ນລົງໄປສະຫວັນ ເປັນມື້ອື່ນໄດ້ບໍ່ ວ່າຊັ້ນຫັ້ນນະ. ເດີ ເຮີ້ຍ ທາງມາຫາເຈົ້າບໍ່? ໜ້າຈະແມ່ນ. ເອົາ ດຽວໃຫ້ເຈົ້າໄປຄຸຍວຽກເລີຍກໍໄດ້ ດຽວບໍ່ຈິດພາຜູ້ຫຼັກຜູ້ໃຫຍ່ ຫຼືວ່າ FC ເຂົ້າໄປເບິ່ງເຮືອນເບິ່ງຊານກ່ອນເນາະ. ເດີ ຄັກໆໆໆເນາະ ຖືວ່າໂອເຄຢູ່ FC ເອີຍ. ມື້ນີ້ກໍຖືວ່າ ໂອ້ ເປັນສີຮອງພື້ນເນາະ ສີຮອງພື້ນ. ໃນເລື່ອງປູນນີ້ ໃນເລື່ອງການກໍ່ນີ້ ໂຕນີ້ໜ້າຈະພໍຢູ່ ໂຕນີ້ເນາະ. ປູນຂອງນ້ອງຊາຍຫຼ້າເດີ ພີ່ນ້ອງເດີ. ໂຕນີ້ເຮົາກໍບໍ່ໄດ້ແມ່ນວ່າເຮົານັ້ນເນາະ ແຕ່ບໍ່ຟ້າວຍາດໄປກໍໄດ້ ເພາະວ່າເຮົາມີງົບແລ້ວ ໃນການຊື້ປູນ ປ່ອຍໃຫ້ກັບນ້ອງເພິ່ນກໍ່ຊະໂຕນີ້ເນາະ ເພາະວ່າຢູ່ໃນສ່ວນຂອງນ້ອງເພິ່ນເນາະ. ດຽວເລື່ອງປູນນະ ບໍ່ຈິດຈຶ່ງຊິໄປຊື້ມາຕ່າງຫາກອີກເນາະ. ອັນນີ້ກໍເປັນທາງຈຸດປະສົງຂອງທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ. ມີແຕ່ວ່າດຽວລໍເບິ່ງຕິດຕາມຮັບຊົມເບິ່ງ ດຽວຊິພາ FC ເຂົ້າໄປເບິ່ງທາງໃນ ນ້ອງໆເພິ່ນທາແລ້ວວ່າຊັ້ນ. ຊິເຂົ້າໄປເບິ່ງເດີ FC ເດີເນາະ. ເດີ ຄັກແລ້ວເນາະ. ມີແຕ່ວ່າຊ່ອງລົມເພິ່ນບອກວ່າຊິໃສ່ຕາມນີ້ນຳແດ່. ໃສ່ໂຕນີ້ນຳແດ່ ປະມານເຈັດກ້ອນ ບລັອກແກ້ວກໍເອົາມາອີກອັນນ່າແກັດໜຶ່ງເນາະ. ຄັນວ່າງົບມັນພໍເດັກແລ້ວ ບໍ່ຈິດເອງກໍຊິເອົາເດັກນຳເນາະ ໂຕນີ້ ດຽວລໍລຸ້ນລໍຊົມເບິ່ງໄປນຳກັນເດີ ພໍ່ແມ່ພີ່ນ້ອງ FC ເດີ. ຢ້ານແຕ່ບໍ່ພໍຫັ້ນແຫຼະ ເພາະວ່າເຮົາບໍ່ໄດ້ມີສ່ວນໄລ່ເບິ່ງເນາະ ຕອນນັ້ນກໍໄດ້. ໄປຊະ ດຽວຊິເຂົ້າໄປເບິ່ງທາງໃນ ທາງນີ້ເປັນລັອກ ອັນນີ້ຄືເຮືອນຂອງທາງນ້ອງຊາຍຫຼ້າ ດຽວຖ່າຍໃຫ້ກັບທາງແມ່ເພິ່ນເບິ່ງກ່ອນເນາະ. ງາມເດີແມ່ເດີເນາະ ງາມຫຼາຍ ງາມຫຼາຍ. ນີ້ແຫຼະເຮືອນຈົບເຮືອນງາມ ແຕ່ວ່າຍັງມີງາມກວ່ານີ້ອີກ ແບບຄືບໍ່ຈິດວ່າຫັ້ນແຫຼະ ຄືນ້ຳຈິດນ້ຳໃຈຂອງທາງຜູ້ຫຼັກຜູ້ໃຫຍ່ເພິ່ນ ງາມກວ່າສິ່ງໃດເນາະ. ງາມກວ່າສິ່ງໃດ ກໍຄືນ້ຳຈິດນ້ຳໃຈເພິ່ນເດີ FC ເດີ. ມາ ຂໍອະນຸຍາດເດີ ຊ່າງແກ້ວເນາະ. ອໍ ທາເບິດແລ້ວອັນນີ້ເນາະ. ຍັງ ຍັງ ໂຕນີ້ຍັງບໍ່? ໂອເຄ ມາ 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 ເຂົ້າມາເບິ່ງ. ໂອ້ ຄັກແລ້ວ ຄັກແລ້ວ. ໂອ້ ຄັກປານຫຍັງ ແຕ່ວ່າມັນຕຶບ. ເອົາ ມາເບິ່ງນຳກັນເນາະ ຢູ່ທາງພາຍໃນເນາະ ເຮືອນຊານລານແປ້ນຂອງທາງນ້ອງຊາຍຫຼ້າ ທາສີເຂົ້າໄປບັດ ໂອ້ ມັນກະເບິດເທົ່ານັ້ນແລ້ວ FC ເອີຍເນາະ ຄັກແນ່ອີ່ຫຼີ. ມື້ນີ້ວັນນີ້ເນາະ ບ່າວຈິດເອງກະຖືວ່າໄດ້ມາຫານ້ອງໆເພິ່ນ. ໂອ້ຍເນາະ ຈັ່ງພໍຈັ່ງຊຸນໆດັງເນາະ ອັນນີ້ແມ່ນຄັ້ນສົ້ມຜັກ ພີ່ນ້ອງເອີຍ ສົ້ມຜັກບົ່ວ. ຜູ້ໃດເນາະເຄີຍກິນເນາະ ພໍ່ແມ່ພີ່ນ້ອງເອີຍ ຍັງບໍ່ທັນເປັນເດ້ນີ້ ກິນມັນຍັງຂິວໆຢູ່ນີ້. ໂອ້ຍເນາະ ຮັກໝາກພິກດິບເດ້ພີ່ນ້ອງເອີຍ ເຂົ້າໜຽວຮ້ອນໆເນາະ ຮັກໝາກພິກດິບກິນພ້ອມກັນ. ໂອ້ຍ ສົ້ມຜັກ ເວົ້າມາໄດ້ຢາກເດ້ ພໍ່ແມ່ພີ່ນ້ອງເອີຍເນາະ ນ້ຳລາຍແຕກເດ້ວ່າຊັ້ນ. ຫຼືວ່າໝາກພິກຫ້າວ ໝາກພິກດິບນີ້ເຂົ້າກັນເດ້ນີ້ເນາະ FC ເຄີຍກິນບໍ່ເນາະ? ສົ້ມຜັກສ້ຽນມັນກໍຊິແຊບກວ່ານີ້ເນາະ. ຢາກກິນເຂົ້າເດ້ນີ້ເນາະ ຈຶ່ງພາກັນມານັ່ງເວົ້າແບບນີ້ວ່າຊັ້ນໄດ໋. ເອົາ FC ຈັ່ງໃດກໍເອົາ ດຽວຊິພາ FC ມາເບິ່ງມາຊົມ. ມື້ນີ້ຖືວ່ານ້ອງເພິ່ນໄປເຮັດຢູ່ພຸ້ນ ມື້ອື່ນນ້ອງເພິ່ນຊິທາສີແທ້ວ່າຊັ້ນ. ເອົາ ໂຕນີ້ຄືເປັນສີຮອງພື້ນຢູ່ເນາະ. ດີໃຈເດ້ບໍ່ຈິດເນາະ ດີໃຈ ດີໃຈທີ່ວ່າມີຄວາມຄືບໜ້າເນາະ ມີຄວາມຄືບໜ້າ. ຍັງບໍ່ທັນລະເບີດເດ້ນີ້ເນາະ. ໂອ້ຍ ດຽວນ້ອງເພິ່ນກຳລັງຖ່າຍອັນນີ້ເນາະ. ເບິດເທົ່ານັ້ນ ບໍ່ມີບ່ອນຕິແລ້ວ ເຮືອນຊານລານແປ້ນ ສວຍງາມ ສວຍງາມ. ເອົາ ກະຄືເວົ້າຄືວ່າແຫຼະພີ່ນ້ອງເອີຍ ທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍ ບໍ່ຈິດເອງກະດີໃຈ. ແລ້ວກະຄືເວົ້າແຫຼະ ມີ FC ເພິ່ນຄອມເມັນກັນເຂົ້າມາ ບໍ່ຈິດເອີຍ ວ່າຊັ້ນ ຫາມື້ຫາວັນ ຫາມື້ຫາຍາມເນາະ ຂຶ້ນໃຫ້ກັບທາງຊ່າງແກ້ວເພິ່ນແດ່ ວ່າຊັ້ນ. ໂຕນີ້ບໍ່ຈິດວ່າ ໂອ້ຍ ຍັງບໍ່ພ້ອມປານໃດນະ ວ່າຊັ້ນ ຍັງບໍ່ທັນໄດ້ແລ້ວ ບໍ່ທັນໄດ້ທົ່ວ ກັບອີກຢ່າງທາງຜູ້ຫຼັກຜູ້ໃຫຍ່ເພິ່ນກໍຍັງບໍ່ໄດ້ບອກເນາະ. ຄືເຮົາເວົ້ານະ ຄັນເຮົາດ່ວນຂຶ້ນກ່ອນ ມັນຊິມີຫຼາຍແນວອັນນັ້ນກັນເນາະ FC ຈຶ່ງວ່າ ເອົາ ລໍເບິ່ງໄປນຳກັນ. ໂຕນີ້ບໍ່ຈິດລືມບໍ່ພີ່ນ້ອງເອີຍ? ເຮັດວຽກຫຼາຍຈົນລືມບໍ່? ປູນສ່ວນໃດອັນນີ້ເນາະ? ດຽວ ອ້າວ ນີ້ຊອບນີ້ເນາະ ປູນສ່ວນໃດນີ້? ປູນຂອງໃຜນີ້ເນາະ? ດຽວ ເບິ່ງ ດຽວເບິ່ງໄປນຳກັນ ງົງໄປນຳ. ໂຕນີ້ຄັກກະດີເນາະ. ສາວແກ້ວ ລືມແລ້ວ ປູນຂອງໃຜນີ້? ອໍ ປູນຕອນສັ່ງມາຕອນໃດ? ຊຸດກ່ອນແລ້ວ ຊຸດວ່າມາແອໄວ້ປູນ. ໂອ້ຍ ລືມໄປແລ້ວ. ໂອ້ຍເນາະ ຕື່ນປູນຕົວເອງສັ່ງມາເນາະ. ໂອ້ຍ ໂອເຄ ໂອເຄ ຈັ່ງວ່າຢູ່ ເອົາປູນມາແຕ່ໃສວ່າຊັ້ນ. ຕະກີ້ກໍເອົາໄວ້ໃນນີ້ເດ້. ນ້ອງສາວຫຼ້າຄົນເຂົ້າໃນ. ໂດຍ ໂດຍ ໂອ້ ໃນນັ້ນບໍ່? ແມ່ນ. ໂອເຄ ໂອເຄ ໂອ້ຍ ໂອ້ຍເນາະ. ປູນໃຜວະ ວ່າຊັ້ນ ຄຶດໄດ້ກີ້ນີ້. ອໍ ໂອ້ຍ ມັນກະໂອເຄຢູ່ຊັ້ນເນາະ. ມີແຕ່ວ່າໄວ້ຢູ່ໃນສ່ວນປູຕາກະໂລ ກະເບິ່ງໄປເນາະ. ມີແຕ່ວ່າຄືເຮົາເວົ້າແຫຼະ ອັນໃດທີ່ວ່າຍັງບໍ່ທັນໄດ້ພຽງພໍກໍດຶງໃສ່ໄປນຳກັນເນາະ. ແຕ່ວ່າປູນນີ້ບໍ່ຈິດວ່າຊິສັ່ງມາອີກຢູ່ ກະໄວ້ໃນສ່ວນໜຶ່ງ ມັນຍັງມີແນວເຮັດຫຼາຍຢູ່. ຈະເປັນປູພື້ນ ປູ ໂບກສາບນີ້ກໍ ໂອ້ຍ ຍັງຫຼາຍແນວຢູ່ພີ່ນ້ອງເອີຍເນາະ ບໍ່ຕ້ອງເປັນຫ່ວງ. ດີແລ້ວບັດນີ້ ເຮົາຮູ້ໄດ້ເດ້ວ່າມີປູນອີກເດ້ ພໍດີໄລ່ເຂົ້າຫາກັນເລີຍ. ລາງເທື່ອລາງທີເຮົາກໍບໍ່ໄດ້ຊື້ຫຼາຍພີ່ນ້ອງເອີຍ. ດີແລ້ວ ດີແລ້ວ. ໂອ້ຍ ບໍ່ຈິດບໍ່ຄຶດຢູ່ເນາະ. ຂາດໝົດ. ເປັນຈັ່ງໃດ? ຖ່ານໝົດຕົວນີ້. ມີຖ່ານອີກບໍ່ນີ້ກະ? ໄຟຍັງບໍ່ເຂົ້າ. ຄືຕົວນັ້ນເຂົາໃຊ້ງານ. ລະວັງເດ້ ຈັບໂຈ້ຊັບ ລະວັງເດີ. ສຽບໄຟນຳຢູ່ບໍ່ຫະ? ບໍ່. ເອີ ມື້ວານນີ້ນ້ອງຊາຍຫຼ້າຍັງໄປຊັບມືຈົນດຳ. ແມ່ນບໍ່ຫະ? ແມ່ນແຫຼະ ມື້ວານນີ້. ໄປເຮັດທ່າໃດ? ເພິ່ນຕັດອັນນັ້ນແຫຼະ ຕັດອັນນັ້ນ ບັດໃຊ້ໄຟຮົ່ວ. ໂອ້ຍ ເນາະ. ຕັດໄມ້ສະຫຼາ ໃສ່ໄມ້ສະຫຼາຢູ່ວ່າ. ໃສ່ໄມ້ສະຫຼານີ້ເດ້. ລະວັງ ລະວັງຊັ້ນໂອ້ຍເນາະ. ມືຈົນດຳ. ໂອ້ຍ ເກືອບຕາຍຢູ່ນີ້ແຫຼະແມ່ເອີຍ ເພິ່ນວ່າ. ລະວັງເດີ ລະວັງ. ລະວັງ ອັນຕະລາຍ ອັນຕະລາຍ. ໄປຊັ້ນເນາະ ຄືແນວນີ້ແລ້ວ FC ເອີຍ. ພຸ້ນແຫຼະ ດຽວຊິໄປຫານ້ອງຊາຍຫຼ້າກ່ອນບາດໜຶ່ງເນາະ. ເດີ ໂອເຄ ພີ່ນ້ອງເອີຍ ຄັກກໍດີໄດ໋. ມື້ນີ້ວັນນີ້ ທາງບໍ່ຈິດເອງກໍຊິຖ່າຍບັນຍາກາດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ. ຄືປູນທາງໃນກໍມີເນາະ ທາງນີ້ກໍມີ. ບ້ານນ້ອງຊາຍຫຼ້ານີ້ຖືວ່າ ອັນນ່າ ເລື່ອງປູນເນາະ ບໍ່ແລ້ວກໍເຕີບໜຶ່ງໃນການກໍ່ ແຕ່ວ່າໃນສ່ວນປູນຕາກະໂລນີ້ຕ້ອງໄດ້ຊື້ອີກເນາະ. ຖ້າຫາກວ່າເຮົາເອົາດຶງປູນຕົວນັ້ນມາເຮັດໃນສ່ວນນີ້ໄດ໋ ເພາະວ່າຕົວນີ້ຍັງຫຼາຍຄັບ ທັງເທທັງໂບກກໍຍັງບໍ່ທັນໄດ້ ຍັງໄດ້ດຶງຕົວນັ້ນມາຢູ່. ມີແຕ່ວ່າຈັ່ງໃດຈັ່ງໃດ ບໍ່ຈິດເອງກໍຊິດຶງໄລ່ໃສ່ກັນເນາະ ຢູ່ໃນສ່ວນຂອງບ້ານຂອງທາງນ້ອງຊາຍຫຼ້າເນາະ. ສ່ວນບ້ານນ້ອງເສືອທອງນີ້ ບໍ່ຈິດເອງກໍໃຫ້ມັນໄປຕາມພູດຂອງມັນເນາະ FC ເອີຍ ໄປຕາມພູດຂອງມັນ ຈັ່ງວ່າກັນອີກເທື່ອ ຕົວນັ້ນກໍໄດ້. ເດີ ເອົາ ເບິ່ງບລັອກເຮົາບັດນີ້ເນາະ. ໃນເລື່ອງບລັອກເດີ FC ເດີເນາະ ເລື່ອງບລັອກນີ້ຍັງຫຼາຍຢູ່ ໜ້າຈະພໍຢູ່ບລັອກນີ້ເນາະ. ໃນເລື່ອງຂອງທາງບ້ານນ້ອງຊາຍຫຼ້ານີ້ຍັງບໍ່ມີບັນຫາປານໃດ ຖືວ່າອຸປະກອນຍັງຄົບຢູ່ເນາະ. ດຽວຈັ່ງວ່າກັນອີກເທື່ອ. ມື້ນີ້ວັນນີ້ນ້ອງເພິ່ນພຸ້ນໄປຊົດຊ່ວຍນ້ອງຖ້ວຍທອງເນາະ ໄປຊົດຊ່ວຍນ້ອງຖ້ວຍທອງ. ສ່ວນຂອງທາງຂອງຕົວເອງດຽວກ່ອນວ່າຊັ້ນ ກໍຕອນເຊົ້າເອົາ. ນີ້ເດ້ ເຮືອນຊານດ້ານແປ້ນ ຫ້ອງນ້ຳຫ້ອງໃນເນາະ ມີຄົບເບິດແລ້ວ. ອຸປະກອນຕ່າງໆ ໃນເລື່ອງຫ້ອງນ້ຳຫ້ອງໃນເຮົາມີແລ້ວເນາະ ຕົວນີ້ກໍບໍ່ມີບັນຫາຫຍັງເນາະ FC ເອີຍ. ບັດທີນີ້ເນາະ ດຽວຊິລໍຖ່າຍໃຫ້ກັບ FC ອັບເດດໃຫ້ກັບ FC ໄດ້ເບິ່ງໄດ້ຊົມ. ໂອ້ໂຫ ຄືງາມແທ້ເນາະ ບ້ານຫຼັງໃດກໍໄດ້. ເອົາເບິ່ງເອົາເດີແມ່ເດີເນາະ. ລູກເອງກໍໄດ້ຖ່າຍໃຫ້ກັບແມ່ເບິ່ງໃນສ່ວນນີ້ເນາະ. ນ້ອງໆເພິ່ນກຳລັງດຳເນີນການ ບໍ່ຈິດເອງກໍຊິອັບເດດໄປອັບເດດມາເນາະ ໄປທາງນັ້ນແດ່ ມາທາງນີ້ແດ່ ບ້ານນັ້ນແດ່ ບ້ານນີ້ແດ່ ຂຶ້ນເໜືອລົງໃຕ້ນຳແດ່ເນາະ ຂຶ້ນໄປຊ່ວຍເຫຼືອເນາະ ອັບເດດຄອບຄົວຢູ່ທາງເໜືອນຳພ້ອມ. ເວົ້າແລ້ວກະອັບເດດໄປມາ ອັບເດດໄປມາ ເບິ່ງການເຄື່ອນໄຫວເນາະ ຫຼາຍບ່ອນໄປແຮ່ງດີພີ່ນ້ອງເອີຍເນາະ. ຫາທີ່ຫາທາງໄວ້ ເປັນຫຍັງຄືບໍ່ຈິດກັນລະກະໂດດພຸ້ນກະໂດດພີ້. ຄືຕໍ່ໄປເນາະ ໃນອະນາຄົດບ້ານນ້ອງເພິ່ນກະຊິແລ້ວແລ້ວ ບໍ່ຈິດເອງກະເລີຍອັນນ່າ ໄປຫາຊອກເບິ່ງຄອບຄົວອື່ນທີ່ວ່າລຳບາກ ແລະກະຕ້ອງການຄວາມຊ່ວຍເຫຼືອອີກຫັ້ນນະພີ່ນ້ອງເອີຍ. ຄືໂຕນີ້ນະ ນ້ອງເພິ່ນນະໄດ້ຮັບຄວາມຊ່ວຍເຫຼືອຈາກທາງຜູ້ຫຼັກຜູ້ໃຫຍ່ເພິ່ນ ກະຖືວ່າເປັນບຸນຂອງທາງນ້ອງເນາະ. ຖ້າຫາກວ່າຈົບໄປແລ້ວເນາະ ຈົບຈາກການຊ່ວຍເຫຼືອນ້ອງເພິ່ນໄປແລ້ວ ໜຶ່ງມາກະ ເຮົາກໍບໍ່ໄດ້ຄ່ອຍເຂົ້າມາເດີ ບັດນີ້ກໍໄດ້ ຊິໄດ້ໄປວຽກໄປງານທາງອື່ນຕໍ່ ກໍມີໂອກາດກໍໄດ້ມາຢ້ຽມມາຢາມແບບນີ້ເນາະ. ເຮົາກໍບໍ່ໄດ້ວ່າມາຕະຫຼອດໄປ ຄືເພິ່ນຍັງບໍ່ທັນແລ້ວເນາະ. ມີແຕ່ວ່າໄປຫາຊອກຫາສະແຫວງຫາເນາະ ຄອບຄົວທີ່ວ່າຕ້ອງການຄວາມຊ່ວຍເຫຼືອອີກເນາະ. ພາ FC ໄປໄດ໋ເນາະ. ບໍ່ຈິດໄປທາງເໜືອກໍໄປນຳກັນແດ່ເດີພີ່ນ້ອງເດີເນາະ. ຕົວນີ້ກໍໄດ້ ສ່ວນທາງນ້ອງເພິ່ນກໍເອົາຕິດຕາມເປັນກຳລັງໃຈໃຫ້ຄືເກົ່າຫັ້ນແຫຼ້ວເນາະ ຮັກແພງຄືເກົ່າ ບໍ່ໄດ້ວ່າຫຍັງ. ອັນນີ້ກໍລໍຕິດຕາມຮັບຊົມ ເບິ່ງໄປນຳກັນເດີ FC ເດີເນາະ. ເອົາ ສຳລັບຄລິບນີ້ທາງບໍ່ຈິດເອງກໍຊິໄດ້ຂໍຕົວຈົບຄລິບກ່ອນເນາະ. ກາບຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເນາະ ທີ່ໃຫ້ທາງບໍ່ຈິດເອງເປັນສະພານບຸນໃຫ້. ມື້ນີ້ວັນນີ້ກໍລໍໄປກ່ອນ ມື້ອື່ນດຽວພໍ້ກັນເນາະ. ສັ່ງເຄື່ອງສັ່ງຂອງມາໃຫ້ກັບທາງນ້ອງເພິ່ນເພີ່ມຕື່ມອີກເນາະ FC ເອີຍ. ເອົາ ສຳລັບຄລິບນີ້ທາງບໍ່ຈິດເອງກໍຂໍກ່າວຄຳວ່າສະບາຍດີ ສະບາຍດີ ຢູ່ດີມີແຮງ ພີ່ນ້ອງ FC ເດີເນາະ.